ກິນອາຫານເປັນຢາດີກວ່າກິນຢາເປັນອາຫານ. ຖ້າທ່ານເປັນກະເພາະ, ກິນຢາບໍ່ຖືກວິທີ, ກິນ 10 ປີຍັງບໍ່ເຊົາ. ຖ້າທ່ານກິນຢາຖືກວິທີ, ພຽງ 1 ຫາ 2 ເດືອນກໍສາມາດເຊົາໄດ້ 100%. ສະບາຍດີ, ຂ້າພະເຈົ້າຊື່ວ່າ ແກ້ວມະນີສອນ. ມື້ນີ້ເຮົາມາເລົ່າປະສົບການຈິງ, ເລື່ອງຈິງ, ບໍ່ໄດ້ມາຕົວະຫຼອກລວງໃຜ. ຟັງຄລິບນີ້ໃຫ້ຈົບ. ພໍ່ເຖົ້າຂອງຂ້າພະເຈົ້າເປັນກະເພາະເກືອບ 10 ປີແລ້ວ. ຜ່ານມາລາວອົດອາຫານທີ່ຕ້ອງການຢາກກິນ, ທຸກທໍລະມານ, ຍາມກິນກໍບໍ່ໄດ້ກິນ, ຍາມນອນກໍບໍ່ໄດ້ນອນ, ຍ້ອນກະເພາະ, ຈົນເຮັດໃຫ້ເປັນພາລະຂອງຄອບຄົວ. ເຄີຍກິນຢາຕາມຄລີນິກໂຮງໝໍກໍມາຫຼາຍແລ້ວ, ກິນອາຫານເສີມມາກໍເບິດຫຼາຍລ້ານແລ້ວ, ແຕ່ວ່າຍັງບໍ່ເຊົາແບບຖາວອນ. ລາວຢຸດປິ່ນປົວໄລຍະໜຶ່ງຍ້ອນບໍ່ມີເງິນ, ແຕ່ພະຍາດຂອງລາວບໍ່ໄດ້ຢຸດ, ລຸກລາມໄປທຸກໆມື້, ຈົນເຮັດໃຫ້ລາວເປັນມະເຮັງລຳໄສ້, ເປັນລິດສີດວງ, ຖ່າຍຍາກຖ່າຍແຂງ, ເປັນໄລຍະ 3. ຄອບຄົວຂອງລາວບໍ່ຮູ້ວ່າຊິເຮັດແບບໃດຕໍ່, ຈຶ່ງໄດ້ປຶກສາຫາລືຂຶ້ນມາປິ່ນປົວຢູ່ວຽງຈັນໄດ້ 1 ເດືອນ, ຈຶ່ງມີຄົນໃຈດີມາແນະນຳໃຫ້ກິນຢາໂຕນີ້ກໍຄືເຊຊາມິນ, ແຕ່ຄອບຄົວຂອງລາວຍັງຕັດສິນໃຈຍາກ ເພາະບໍ່ມີເງິນຊື້ກິນ. ຈົນພີ່ນ້ອງໄດ້ຊ່ວຍເຫຼືອອອກເງິນກັນ, ໄດ້ຊື້ຢາເຊຊາມິນໂຕນີ້ໄປກິນ. ກິນໄປປະມານ 3 ຫາ 7 ວັນ, ອາການຂອງລາວກໍເລີ່ມດີຂຶ້ນຫຼາຍ, ການຂັບຖ່າຍຂອງລາວກໍເລີ່ມສະດວກສະບາຍຂຶ້ນກວ່າເກົ່າ. ກິນເບິດສາມກ່ອງໂຕນີ້, ອາການຂອງລາວດີຂຶ້ນເກືອບ 70% ໄປແລ້ວ. ເຊື້ອມະເຮັງກໍບໍ່ມີໃນຮ່າງກາຍຂອງລາວ. ລາວໄດ້ຕັດສິນໃຈຊື້ອີກຊຸດທີສອງ. ດຽວນີ້ອາການຂອງລາວກໍດີຖາວອນແລ້ວ, ບໍ່ມີບັນຫາກ່ຽວກັບກະເພາະແລ້ວ. ສິ່ງທີ່ລາວຕ້ອງການຢາກກິນ, ລາວກໍກິນໄດ້. ລາວດີໃຈ ແລະ ຂອບໃຈຄົນທີ່ແນະນຳຢາໂຕນີ້ໃຫ້ລາວກິນ, ຈົນເຮັດໃຫ້ລາວມີຊີວິດຮອດທຸກໆມື້ນີ້. ນີ້ເຮົາບໍ່ໄດ້ໂຄສະນາຢາໃຫ້ໃຜມາຊື້, ແຕ່ຢາກໃຫ້ຄົນທໍລະມານກິນ ຈຶ່ງຊິຮູ້ວ່າມັນດີແທ້. ສິບປາກເວົ້າບໍ່ເທົ່າໂຕໄດ້ກິນເອງ. ຖ້າທ່ານຍັງບໍ່ໄດ້ກິນ, ຮູ້ໄດ້ຈັ່ງໃດວ່າມັນບໍ່ດີ? ເພາະມື້ນີ້ເຮົາມາເລົ່າປະສົບການຈິງຈາກພໍ່ເຖົ້າຂອງຂ້າພະເຈົ້າເອງ. ຢານີ້ຂ້າພະເຈົ້າບໍ່ມີຂາຍ. ຄົນທີ່ຂາຍສິນຄ້າໂຕນີ້ແມ່ນຄົນທີ່ແນະນຳຢາໂຕນີ້ໃຫ້ພໍ່ເຖົ້າເຮົາກິນ. ຖ້າທ່ານໃດຢາກສັ່ງຊື້ ຫຼື ຢາກດູແລແບບດີຖາວອນ ແລະ ບໍ່ຢາກທໍລະມານກັບກະເພາະອີກຕໍ່ໄປ, ສາມາດໂທເບີທີ່ຂຶ້ນໜ້າຈໍຂອງທ່ານເລີຍ. ຈົ່ງຕັດສິນໃຈໃຫ້ເດັດຂາດ ດີກວ່າຈະພາດໂອກາດ ແລະ ລັງເລຕອນທີ່ມັນສາຍ. ສຳລັບມື້ນີ້ຂ້າພະເຈົ້າເອງກໍມີເທົ່ານີ້. ຖ້າທ່ານໃດຢາກປຶກສາຂໍ້ມູນເພີ່ມເຕີມ ສາມາດໂທເບີນີ້. ສຳລັບມື້ນີ້ຂ້າພະເຈົ້າຂໍຄຳວ່າສະບາຍດີ.